ສະບາຍດີພີ່ນ້ອງທຸກໆຄົນ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພອດແຄສຂອງພວກເຮົາໃນທຸກໆຕອນເຊົ້າ. ມື້ນີ້ຂ້າພະເຈົ້າຈະມາແບ່ງປັນພະຄຳກິດຈະການບົດທີ 15 ຂໍ້ 1 ເຖິງຂໍ້ທີ 21 ໃນຫົວຂໍ້ທີ່ວ່າ ຜູ້ເຊື່ອໃໝ່ຈຳເປັນຕ້ອງປະຕິບັດຕາມທຳນຽມຂອງຢິວ ແລະ ກົດຂອງສາສະໜາຫຼືບໍ່? ຂ້າພະເຈົ້າຈະອ່ານຂໍ້ທີ 1 ຂໍ້ທີ 2 ຂໍ້ທີ 3 ຂໍ້ທີ 8 ຂໍ້ທີ 9 ແລະ ຂໍ້ທີ 11. ເນື່ອງຈາກວ່າພະຄຳພີຕອນນີ້ເປັນພະຄຳພີທີ່ຄ່ອນຂ້າງຈະຍາວຫຼາຍ, ສະນັ້ນຂ້າພະເຈົ້າຈະບໍ່ໄດ້ອ່ານໝົດ. ຂໍໃຫ້ພີ່ນ້ອງໄດ້ຕິດຕາມໄປນຳກັນ. ໃນຂໍ້ທີ 1 ໄດ້ຊົງກ່າວໄວ້ວ່າ, ມີບາງຄົນຈາກແຂວງຢູດາຍເລີ່ມສັ່ງສອນພີ່ນ້ອງວ່າ, ຖ້າເຈົ້າທັງຫຼາຍບໍ່ຮັບພິທີຕັດຕາມຮີດຄອງຂອງໂມເຊ, ພວກເຈົ້າຈະພົ້ນບໍ່ໄດ້. ເມື່ອໂປໂລກັບບາຣານາບາເກີດມີການໂຕ້ຖຽງກັບພວກເຂົາຢ່າງຮຸນແຮງກ່ຽວກັບເລື່ອງນີ້, ດັ່ງນັ້ນຈຶ່ງມີການຕົກລົງໃຫ້ໂປໂລກັບບາຣານາບາ ແລະ ບາງຄົນໃນເມືອງອັນຕີໂອເຄຍໄປປຶກສາກັບພວກອັກຄະສາວົກ ແລະ ພວກເຖົ້າແກ່ໃນນະຄອນເຢຣູຊາເລັມກ່ຽວກັບບັນຫານີ້. ດັ່ງນັ້ນ, ຄຣິສຕະຈັກໄດ້ຈັດສົ່ງທ່ານເຫຼົ່ານີ້ໄປ. ເມື່ອຜ່ານແຂວງໂຟນີເຊຍ ແລະ ແຂວງສະມາເຣຍໄປນັ້ນ, ພວກເພິ່ນໄດ້ເລົ່າເລື່ອງການທີ່ຄົນຕ່າງຊາດກັບໃຈໃໝ່ຫັນມາຫາພະເຈົ້າ. ຂ່າວນີ້ໄດ້ນຳຄວາມຊົມຊື່ນຍິນດີອັນໃຫຍ່ມາສູ່ພີ່ນ້ອງທັງໝົດ. ຢູ່ໃນຂໍ້ທີ 8 ພະເຈົ້າຜູ້ທີ່ຢັ່ງຮູ້ຄວາມຄິດຈິດໃຈຂອງທຸກຄົນ ໄດ້ຊົງສຳແດງການຕ້ອນຮັບຄົນຕ່າງຊາດ ໂດຍຊົງປະທານພະວິນຍານບໍລິສຸດໃຫ້ແກ່ພວກເຂົາ ເໝືອນພະອົງໄດ້ໃຫ້ແກ່ພວກເຮົາ. ຂໍ້ທີ 9 ພະອົງບໍ່ໄດ້ປະຕິບັດກັບພວກເຮົາແຕກຕ່າງຈາກພວກເຂົາ. ພະອົງອະໄພບາບກຳຂອງພວກເຂົາດ້ວຍຄວາມເຊື່ອ. ຂໍ້ທີ 11 ແຕ່ພວກເຮົາເຊື່ອວ່າພວກເຮົາພົ້ນດ້ວຍພະຄຸນຂອງອົງພະເຢຊູເຈົ້າເໝືອນກັນກັບພວກເຂົາ. ເອເມນ. ອັນນີ້ຄືພະຄຳຂອງພະເຈົ້າ. ເມື່ອເຮົາອ່ານພະຄຳພີຕອນນີ້ແລ້ວ, ເຮົາຈະເຫັນບັນຫາທີ່ເກີດຂຶ້ນຢູ່ໃນຄຣິສຕະຈັກກໍມີຫຼາຍຂຶ້ນ ແລະ ບັນຫາກໍຄື ຄຣິສຕະຈັກເລີ່ມມີຄົນຕ່າງຊາດທີ່ໄດ້ຮັບເຊື່ອພະເຈົ້າຫຼາຍຂຶ້ນ. ຄົນຕ່າງຊາດກໍຄືຄົນທີ່ບໍ່ໄດ້ແມ່ນຄົນຢິວ ແລະ ໃນສະໄໝນັ້ນເຂົາເອີ້ນວ່າຄົນຕ່າງຊາດ. ແລ້ວຢູ່ໃນຂໍ້ທີ 1 ພີ່ນ້ອງຈະເຫັນວ່າ ມີບາງຄົນຈາກແຂວງຢູດາຍເລີ່ມສັ່ງສອນພີ່ນ້ອງວ່າ, ຖ້າເຈົ້າທັງຫຼາຍບໍ່ຮັບພິທີຕັດຕາມຮີດຄອງຂອງໂມເຊ, ພວກເຈົ້າຈະພົ້ນບໍ່ໄດ້. ອັນນີ້ຄືສິ່ງທີ່ເຮົາຈະເຫັນຢູ່ໃນນີ້, ກໍຄືມີຄົນມາສັ່ງສອນ, ມາບອກ, ມາສອນພີ່ນ້ອງໃນທາງທີ່ບໍ່ຖືກຕ້ອງ. ພວກເຂົາບອກວ່າ ຄົນທີ່ເປັນຄົນຕ່າງຊາດຈະໄດ້ຮັບຄວາມລອດພົ້ນກໍຕໍ່ເມື່ອພວກເຂົາເຮັດພິທີຕັດນັ້ນເອງ. ອັນນີ້ຄືສິ່ງທີ່ເຮົາຈະເຫັນ ຄືຢູ່ໃນຂໍ້ທີ 5 ຄືການບອກວ່າ ແຕ່ມີບາງຄົນໃນຄະນະຟາຣິຊາຍທີ່ໄດ້ເຊື່ອແລ້ວລຸກຂຶ້ນເວົ້າວ່າ, ຄົນຕ່າງຊາດນັ້ນຕ້ອງໃຫ້ພວກເຂົາຮັບພິທີຕັດ ແລະ ສັ່ງພວກເຂົາໃຫ້ຖືຮັກສາກົດບັນຍັດ. ອັນນີ້ຄືສິ່ງທີ່ມັນເກີດຂຶ້ນຢູ່ໃນຕອນນັ້ນ. ແລະ ໃນຂໍ້ທີ 2 ກໍເວົ້າວ່າ ອາຈານໂປໂລກັບບາຣານາບາໄດ້ໂຕ້ຖຽງກັນກັບພວກເຂົາ, ກໍຄືໄດ້ໂຕ້ຖຽງກັບຄົນທີ່ພວກເຂົາໄດ້ສັ່ງສອນພີ່ນ້ອງຜູ້ທີ່ເຊື່ອ, ເຂົາສັ່ງສອນໃນທາງທີ່ບໍ່ຖືກຕ້ອງນັ້ນເອງ. ສະນັ້ນເຮົາຈຶ່ງມາເບິ່ງນຳກັນວ່າ ກົດທີ່ຖືກຂຽນໄວ້ໃນສະໄໝໂມເຊມີຫຍັງແດ່? ໜຶ່ງ ຄືກົດຂອງສາສະໜາຖືກຂຽນຂຶ້ນເພື່ອໃຫ້ຜູ້ຄົນປະຕິບັດຕາມແນວທາງສາສະໜາ. ສອງ ກົດສະແດງໃຫ້ເຫັນວ່າເຮົາຊ່ວຍຕົນເອງໃຫ້ລອດພົ້ນບໍ່ໄດ້. ເຮົາລອດພົ້ນດ້ວຍພະຄຸນຜ່ານທາງຄວາມເຊື່ອ. ສະນັ້ນເຮົາຈະໄດ້ຮຽນຮູ້ຫຍັງແດ່ຈາກພະຄຳພີນີ້? ໜຶ່ງ ຄືເຮົາໄດ້ຮັບຄວາມລອດພົ້ນໂດຍຜ່ານທາງຄວາມເຊື່ອໃນອົງພະເຢຊູຄຣິດເຈົ້າເທົ່ານັ້ນ. ພີ່ນ້ອງ, ເຮົາບໍ່ໄດ້ເພິ່ງພາກົດບັນຍັດ ແລະ ເຮົາກໍບໍ່ໄດ້ຮັບຄວາມລອດພົ້ນຍ້ອນການປະຕິບັດທາງສາສະໜາ ຫຼື ກົດເກນທາງສາສະໜາ. ກົດບັນຍັດບໍ່ສາມາດທີ່ຈະຊ່ວຍໃຫ້ເຮົາລອດພົ້ນໄດ້. ມີພຽງພະເຢຊູຄຣິດເທົ່ານັ້ນທີ່ຈະຊ່ວຍພວກເຮົາໃຫ້ໄດ້ຮັບຄວາມລອດພົ້ນ. ແລ້ວຢູ່ໃນພະຄຳ ກາລາເຕຍ ບົດທີ 3 ຂໍ້ທີ 11 ຫາ 14 ຂ້າພະເຈົ້າຈະອ່ານ. ພ ພະຄຣິດໄດ້ຊົງໄຖ່ພວກເຮົາໃຫ້ພົ້ນຈາກການສາບແຊ່ງຂອງກົດບັນຍັດ ໂດຍການທີ່ພະອົງຊົງຍອມຖືກສາບແຊ່ງແທນພວກເຮົາ, ເພາະພະຄຳພີຂຽນໄວ້ວ່າ, ທຸກຄົນທີ່ຖືກແຂວນໄວ້ທີ່ຕົ້ນໄມ້ກໍຖືກສາບແຊ່ງແລ້ວ, ເພື່ອພະພອນທາງອັບຣາຮາມຈະໄດ້ມາເຖິງບັນດາຄົນຕ່າງຊາດໂດຍທາງພະຄຣິດເຈົ້າເຢຊູ, ເພື່ອພວກເຮົາຈະໄດ້ຮັບພະວິນຍານຕາມພະສັນຍາໂດຍທາງຄວາມເຊື່ອນັ້ນເອງ. ອັນນີ້ຄືຢູ່ໃນພະຄຳຄາລາເຕຍ. ພີ່ນ້ອງເຮົາ, ເຮົາຄວນທີ່ຈະຂອບຄຸນພະເຈົ້າ, ຂອບຄຸນພະເຢຊູຄຣິດທີ່ໄດ້ມອບຄວາມລອດພົ້ນໃຫ້ກັບພວກເຮົາ, ທີ່ພະເຢຊູຄຣິດໄດ້ກະທຳເພື່ອພວກເຮົາ, ນັ້ນກໍຄືພະອົງໄດ້ເສຍສະຫຼະຊີວິດຂອງພະອົງເພື່ອພວກເຮົາທີ່ເທິງໄມ້ກາງເຂນນັ້ນເອງ. ແລະ ຂໍ້ທີສອງ, ສິ່ງທີ່ເຮົາຈະໄດ້ຮຽນຮູ້ໃນມື້ນີ້ກໍຄື ໃຫ້ເຮົາກ້າທີ່ຈະປະກາດຄວາມເຊື່ອຂອງພວກເຮົາ. ອາຈານໂປໂລກັບບາຣານາບາ, ພວກເຂົາທັງສອງຄົນບໍ່ຮູ້ວ່າຈະມີຫຍັງເກີດຂຶ້ນໃນຊີວິດຂອງພວກເຂົາ, ແຕ່ບ່ອນໃດທີ່ພວກເຂົາໄປ, ສະຖານທີ່ໃດ, ເມືອງໃດ, ແຂວງໃດທີ່ພວກເຂົາເດີນທາງຜ່ານໄປ, ພວກເຂົາໄດ້ປະກາດຂ່າວປະເສີດ. ແລະ ໃນມື້ນີ້ ຂ້າພະເຈົ້າກໍຢາກຈະໜູນໃຈພວກເຮົາ, ໃນເມື່ອເຮົາໄດ້ຮັບຄວາມລອດພົ້ນແລ້ວ ແລະ ເຮົາກໍໄດ້ມີໂອກາດ, ຂໍໃຫ້ພວກເຮົາໃຊ້ໂອກາດຂອງພວກເຮົາທີ່ຈະປະກາດຄວາມເຊື່ອຂອງພວກເຮົາໃຫ້ກັບຄົນອື່ນເຊັ່ນດຽວກັນ. ເຮົາໄດ້ຮັບຄວາມລອດພົ້ນນີ້, ຂໍໃຫ້ເຮົາໄດ້ນຳເອົາຄວາມລອດພົ້ນນີ້ໄປຫາພີ່ນ້ອງຂອງພວກເຮົາ, ໝູ່ເພື່ອນ, ຄົນໃນຄອບຄົວ ຫຼື ແມ້ກະທັ່ງຄົນທີ່ເຮັດວຽກນຳກັນ, ໃຫ້ພວກເຂົາໄດ້ຮັບຄວາມລອດພົ້ນຄືກັນກັບພວກເຮົາ. ກ່ອນທີ່ວ່າຂ້າພະເຈົ້າຈະຈົບພະຄຳຂອງພະເຈົ້າໃນມື້ນີ້, ຂ້າພະເຈົ້າຢາກຈະບອກກັບພີ່ນ້ອງວ່າ ຄວາມລອດພົ້ນບໍ່ໄດ້ມາຍ້ອນການເຮັດດີ ຫຼື ຍ້ອນການກະທຳ, ຍ້ອນການປະຕິບັດຂອງພວກເຮົາ, ຍ້ອນການຊ່ວຍເຫຼືອຄົນທຸກຍາກ ຫຼື ແມ້ກະທັ່ງການໃຫ້ທານຄົນທຸກຍາກກໍແລ້ວແຕ່, ສິ່ງເຫຼົ່ານີ້ບໍ່ໄດ້ຊ່ວຍໃຫ້ເຮົາໄດ້ຮັບຄວາມລອດພົ້ນເລີຍພີ່ນ້ອງ, ຫຼື ແມ້ກະທັ່ງການທີ່ຮັບພິທີຕັດ ຫຼື ບໍ່ໄດ້ຮັບພິທີຕັດກໍແລ້ວແຕ່, ສິ່ງເຫຼົ່ານີ້ບໍ່ໄດ້ຊ່ວຍພວກເຮົາໃຫ້ໄດ້ຮັບຄວາມລອດພົ້ນ. ເຮົາໄດ້ຮັບຄວາມລອດພົ້ນ ຄືຜ່ານທາງຄວາມເຊື່ອທີ່ເຮົາມີໃນອົງພະເຢຊູຄຣິດພຽງທາງດຽວເທົ່ານັ້ນ ພີ່ນ້ອງ. ສະນັ້ນ ຂ້າພະເຈົ້າຈຶ່ງຢາກໜູນໃຈພວກເຮົາວ່າ ໃຫ້ເຮົາທີ່ຈະມີຄວາມເຊື່ອໃນພະເຈົ້າວ່າ ຄວາມລອດພົ້ນທີ່ເຮົາໄດ້ມາ ບໍ່ໄດ້ມາຍ້ອນການປະຕິບັດ, ຍ້ອນການດີທີ່ເຮົາເຮັດ, ແຕ່ໄດ້ມາຍ້ອນຄວາມເຊື່ອທີ່ເຮົາມີໃນອົງພະເຢຊູຄຣິດເຈົ້ານັ້ນເອງ. ໃຫ້ພວກເຮົາທີ່ຈະມາອະທິຖານຮ່ວມກັນ. ພະເຈົ້າ, ຂອບຄຸນພະອົງສຳລັບໃນມື້ນີ້. ຂອບຄຸນພະເຈົ້າທີ່ພະຄຳຂອງພະເຈົ້າໄດ້ມາເຖິງຊີວິດຂອງຜູ້ລູກ ແລະກະທີ່ໄດ້ຢ້ຳເຕືອນຜູ້ລູກວ່າ ຜູ້ລູກໄດ້ຮັບຄວາມລອດພົ້ນ ແມ່ນຍ້ອນພະຄຸນທາງຄວາມເຊື່ອທີ່ຜູ້ລູກມີໃນອົງພະເຢຊູຄຣິດເຈົ້າ, ແມ່ນຍ້ອນການທີ່ພະເຢຊູຄຣິດໄດ້ຊົງເສຍສະຫຼະຊີວິດ, ເລືອດເນື້ອ ແລະ ຮ່າງກາຍຂອງພະອົງທີ່ເທິງໄມ້ກາງເຂນເພື່ອຜູ້ລູກນັ້ນເອງ, ຜູ້ລູກຈຶ່ງໄດ້ຮັບຄວາມລອດພົ້ນ ພະເຈົ້າ. ຄວາມລອດພົ້ນທີ່ຜູ້ລູກໄດ້ມາ ບໍ່ແມ່ນຍ້ອນການປະຕິບັດຂອງຜູ້ລູກ ຫຼື ການເຮັດຕາມກົດບັນຍັດ ຫຼື ການເຮັດພິທີຕັດກໍແລ້ວແຕ່, ສິ່ງເຫຼົ່ານີ້ບໍ່ໄດ້ຊ່ວຍໃຫ້ຜູ້ລູກໄດ້ຮັບຄວາມລອດພົ້ນ ພະເຈົ້າພະບິດາ. ຂອບຄຸນພະອົງທີ່ພະເຢຊູຄຣິດຊົງຮັກຜູ້ລູກ ພະເຈົ້າ. ຜູ້ລູກຈຶ່ງຂໍມອບຄຳອະທິຖານນີ້ ພະເຈົ້າ, ໄວ້ໃນພະຫັດອັນຊົງລິດຂອງອົງພະເຢຊູຄຣິດເຈົ້າ. ເອແມນ. ຂໍພະເຈົ້າທີ່ຈະອວຍພອນພີ່ນ້ອງທຸກໆຄົນ.